ວັນທີ 2 ເມສາ 2025 ນີ້, ທ່ານພົນໂທ ມິວ ມົວອາວ ຜູ້ບັນຊາການປ້ອງກັນອາກາດກອງທັບມຽນມາ ໃນນາມຕາງໜ້າກະຊວງປ້ອງກັນປະເທດແຫ່ງສະຫະພາບມຽນມາ ພ້ອມຄະນະ ລົງຢ້ຽມຢາມ ແລະ ຊຸກຍູ້ໃຫ້ກຳລັງໃຈການປະຕິບັດໜ້າທີ່ຊ່ວຍເຫຼືອແກ້ໄຂຜົນກະທົບຈາກແຜ່ນດິນໄຫວຢູ່ເມືອງເຈົ້າແຊ ແຂວງມອນດາເລ ຂອງກອງທັບປະຊາຊົນລາວ, ໂດຍແມ່ນທ່ານພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຫົວໜ້າຫ້ອງເສນາ, ຜູ້ປະສານງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ໃຫ້ການຕ້ອນຮັບ ແລະ ນຳພາຄະນະເຄື່ອນໄຫວກວດເບິ່ງການປະຕິບັດໜ້າທີ່ຊ່ວຍເຫຼືອຂອງກຳລັງກອງທັບປະຊາຊົນລາວ. ການລົງຢ້ຽມຢາມ ແລະ ເຮັດວຽກຂອງທ່ານຜູ້ຕາງໜ້າກະຊວງປ້ອງກັນປະເທດສະຫະພາບມຽນມາ ແລະ ອົງການປົກຄອງທ້ອງຖິ່ນໃນຄັ້ງນີ້ ໄດ້ລົງສັງເກດເບິ່ງວິທີການກອບກູ້ແກ້ໄຂຂອງໝວດກູ້ໄພກອງທັບປະຊາຊົນລາວ ຮ່ວມກັບພາກສ່ວນກູ້ໄພຂອງສະຫະພາບມຽນມາ ທີ່ພວມປະຕິບັດໜ້າທີ່ແກ້ໄຂຊາກຫັກພັງຢູ່ຫຼັງຄາຫ້ອງການປົກຄອງເມືອງເຈົ້າແຊ ແລະ ການປິ່ນປົວຜູ້ບາດເຈັບຢູ່ໂຮງໝໍເມືອງເຈົ້າແຊ ຂອງໝວດແພດກອງທັບປະຊາຊົນລາວ ຮ່ວມກັບແພດຂອງໂຮງໝໍດັ່ງກ່າວ. ໃນການເຄື່ອນໄຫວຢ້ຽມຢາມກຳລັງແຕ່ລະຈຸດ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ໃຫ້ກຳລັງໃຈແກ່ກຳລັງກອງທັບປະຊາຊົນລາວ ຕະຫຼອດເຖິງພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກເຫດການໄພພິບັດແຜ່ນດິນໄຫວໃນຄັ້ງນີ້. ໂອກາດດັ່ງກ່າວ, ທ່ານຜູ້ຕາງໜ້າກະຊວງປ້ອງກັນປະເທດສະຫະພາບມຽນມາ ຍັງໄດ້ມອບເຄື່ອງບັນເທົາທຸກຈຳນວນໜຶ່ງ ໃຫ້ຄອບຄົວຜູ້ທີ່ໄດ້ຮັບບາດເຈັບນອນປິ່ນປົວຢູ່ໂຮງໝໍຕື່ມອີກ.